ອໍ ສະບາຍດີ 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 FC ຂອງອ້າຍບ່າວເພັດ ຄົນມັກຮັກການກະເສດ. ພົບກັນເຊັ່ນເຄີຍກັບອ້າຍບ່າວເພັດ ຄ່ອຍຄ່ຳຍາມແລງ ກັບການເບິ່ງແຍງລ້ຽງແບ້. ມື້ນີ້ນຳສະເໜີມາທ່ານ ກ່ຽວກັບການລ້ຽງແບ້ລາດ ມີຜົນດີແນວໃດ ແລ້ວກະມີຈຸດອ່ອນແນວໃດເນາະ. ສຳລັບແບ້ລາດ ຖືວ່າເປັນສັດທີ່ກິນງ່າຍເນາະ ເມື່ອທຽບໃສ່ແບ້ພັນບໍເນາະ ຫຼືວ່າທີ່ຊອດອອກເປັນພັນຊີ້ນເນາະ ຄວາມແຂງແຮງ ແລ້ວກະຄວາມທົນທານຂອງມັນອາດຈະດີ ແຕ່ວ່າລົດຊາດກະຖືວ່າ ຊີ້ນຖືວ່າເປັນອາຫານຊັ້ນເລີດ ແຊບກວ່າສັດປະເພດພັນບໍເນາະ. ເພາະວ່າສັດຊະນິດນີ້ແມ່ນມັນກິນໄດ້ຫຼາກຫຼາຍເນາະ ຫຼາກຫຼາຍ ຈະບໍ່ຄືພັນບໍ. ພັນບໍອາດຈະກິນແຕ່ຫຍ້າທີ່ປູກ ຫຼືວ່າກະຖິນ ຫຼືວ່າເປັນປະເພດແນວໝັກເນາະ ໝັກເປັນມັນຕົ້ນ ເປັນຂີ້ເບຍ ກາກເບຍ. ສະນັ້ນແລ້ວ ຈະເຮັດໃຫ້ຈຸດພິເສດຂອງມັນເດັ່ນກວ່າພັນບໍເນາະ. ສຳລັບຊີ້ນກະຕ່າງຈາກແບ້ພັນບໍກັນຫຼາຍນະພີ່ນ້ອງ ເພາະວ່າແບ້ຊະນິດນີ້ເປັນແບ້ທີ່ມີການອອກກຳລັງກາຍ ຫຼືວ່າເລາະກິນໄດ້ໄກ ແລ້ວກະວ່ອງໄວກວ່າພັນບໍ. ພັນບໍນີ້ອາດຈະຊ້າຍ່າງ ການຍ່າງ ການຊອກຫາກິນ ຖືວ່າຊ້າຫຼາຍເນາະ ບໍ່ຄືພັນແບ້ລາດ ພັນພື້ນເມືອງເຮົາ. ແຕ່ວ່າກະດີໄປຄົນລະແນວມາດຕະຖານເນາະ. ແບ້ບໍອາດຈະມີນ້ຳໜັກທີ່ສູງ ບາງທ່ານເຂົາເຈົ້າລ້ຽງເປັນຟາມເປັນຫຍັງພຸ້ນ ແຕ່ວ່າໃຊ້ຕົ້ນທຶນ ໃຊ້ແຮງງານ ກໍຄ່ອນຂ້າງມີສູງ ຈະບໍ່ຄືແບ້ລາດທີ່ຂ້າພະເຈົ້າລ້ຽງ. ແຕ່ວ່າຂໍ້ໄດ້ປຽບກິນໝົດທຸກແນວ ເຮັດໃຫ້ມັນເປັນ ສຸຂະພາບຂອງມັນແຂງແຮງ ເວລາທີ່ເພິ່ນໄດ້ກິນເນາະ ກໍຈະບໍ່ເລືອກ ບໍ່ຄືບໍ ບໍອາດຈະເລືອກກິນແນວແຕ່ເປັນບາງຊະນິດ ສະເພາະຫຍ້າ ປະເພດຫຍ້າເນາະ. ຈຸດເສຍນີ້ມີແຕ່ຈະໄດ້ນ້ຳໜັກໜ້ອຍພີ່ນ້ອງ ໄດ້ນ້ຳໜັກໜ້ອຍ ບໍ່ຄືແບ້ບໍເນາະ. ແຕ່ວ່າລ້ຽງງ່າຍ ຈຸດເດັ່ນກໍຖືວ່າຈຸດໄດ້ປຽບແບ້ພັນບໍກໍລ້ຽງງ່າຍ ລ້ຽງງ່າຍ ຂະຫຍາຍພັນດີເນາະ. ປີໜຶ່ງອາດຈະສອງຄອກຊອກ ບາງຄັ້ງອາດຈະແມ່ນ 3-4 ເດືອນກໍເກີດເນາະ. ອັນນີ້ແມ່ນຈຸດດີຂອງມັນ. ເວລາທີ່ເຮົາປ່ອຍຢູ່ໃນສະໜາມຫຍ້າອັນນີ້ຖືວ່າຄ່ອນຂ້າງຈະແຂງແຮງ ແລ້ວກະເພິ່ນອາດຈະຄືລັກສະນະອາລົມດີນະພີ່ນ້ອງເນາະ. ສະນັ້ນບັນດາທ່ານທີ່ລ້ຽງ ຢາກລ້ຽງກໍໃຫ້ທົດລອງເບິ່ງ ທົດລອງເບິ່ງວ່າຈະແມ່ນຄວາມຈິງຫຼືບໍ່ເນາະ. ສຳລັບອ້າຍບ່າວເພັດເຄີຍລ້ຽງຜ່ານມາ ກໍຖືວ່າແມ່ນຄວາມຈິງເນາະ ແມ່ນຄວາມຈິງພີ່ນ້ອງ. ສຳຄັນສຸດແມ່ນເຮົາມີສະໜາມ ຫຼືວ່າເປັນຄັງ ເປັນຕົ້ນໄມ້ ເປັນຕົ້ນໄມ້ທີ່ເຮົາຖາກຖາງໄປລະ ມັນປົ່ງຂຶ້ນມາ ຖືວ່າກິນດີເນາະ. ສະເພາະເປັນຫຍ້າກໍບໍ່ປານໃດພີ່ນ້ອງເດີ. ເພິ່ນນີ້ມັກເປັນໃບໄມ້ທຸກປະເພດທຸກຊະນິດເນາະ. ຖືວ່າກິນກໍຖືວ່າຕຸ້ຍດີ ຕຸ້ຍດີພີ່ນ້ອງ. ສະນັ້ນແລ້ວບັນດາທ່ານຢາກລ້ຽງກໍລອງທົດລອງເບິ່ງເນາະ. ຂ້າພະເຈົ້າຄິດວ່າອາດຈະເປັນຜົນດີກວ່າ ປະເພດງົວຄວາຍ ແຕ່ວ່າກໍຈິງ ງົວຄວາຍໄດ້ລາຄາສູງ ແລ້ວກະໂຕໃຫຍ່ເນາະ ແຕ່ວ່າຈະຕ່າງແບ້ນີ້ກໍຖືວ່າອອກລູກລົກດີແຕ່ລະປີເນາະ ເໝາະສົມສຳລັບຜູ້ທີ່ມີຄັງຫຍ້າ ມີບ່ອນປ່າທີ່ຮົກເຮື້ອເນາະ ສາມາດເອົາສັດດັ່ງກ່າວປ່ອຍເຂົ້າໄປ ຖືວ່າໄດ້ຮັບຜົນ ແລ້ວກໍເຮົາອາດຈະບໍ່ໄດ້ຕັດຫຍ້າຕັດຍຸງ ຈະເປັນໃບໄມ້ເປັນຫຍ້າກໍແລ້ວແຕ່ເນາະ. ອັນນີ້ແມ່ນຂ້າພະເຈົ້າໄດ້ທົດລອງມາແລ້ວ ແຕ່ວ່າບັນດາທ່ານຕິດຕາມເບິ່ງຕິດຕາມຊົມ ບໍ່ເຊື່ອກໍຕ້ອງທົດລອງເບິ່ງເດີພີ່ນ້ອງເດີ ຖືວ່າໄດ້ຮັບຜົນ 100% ຖ້າຫາກສະໜາມຫຍ້າ ຫຼືວ່າບ່ອນລ້ຽງຄືຂ້າພະເຈົ້າປ່ອຍໃສ່ນີ້ເນາະ ແບ້ຈະແຂງແຮງ ຈະມີພືດພັນທັນຍາຫານຫຼາຍຊະນິດ ຫຼາຍຮ້ອຍຊະນິດແຫຼະເນາະພີ່ນ້ອງ. ອັນນີ້ມັນຢາກແລກປ່ຽນແນະນຳໃຫ້ພີ່ໃຫ້ນ້ອງເຮົາໄດ້ມີບົດຮຽນນຳກັນ ເພື່ອນຳໄປໝູນໃຊ້ເນາະ ໃຫ້ຊາວກະສິກອນເຮົາໄດ້ຮັບໝາກຜົນດີໃນການລ້ຽງສັດປະເພດນີ້ພີ່ນ້ອງ. ຖືວ່າບໍ່ມີຜິດຫວັງ ແລ້ວກໍບໍ່ມີເສຍໃຈເນາະພີ່ນ້ອງເນາະ ຖ້າຫາກທ່ານໄດ້ລ້ຽງສັດປະເພດນີ້ ມີແຕ່ຜົນກຳໄລຕາມມາ. ຢ່າງຂີ້ລ້າຍກໍຖືວ່າບັນເທົາແນວຄິດເຮົາ ໃຫ້ເຮົາເພີດເພີນກັບເພິ່ນ. ອັນນີ້ແມ່ນຈຸດພິເສດ ແລ້ວກໍບົດຮຽນທີ່ດີ ທີ່ອ້າຍພໍ່ເພັດເຄີຍປະຕິບັດ ແລ້ວກໍເຄີຍໄດ້ສຳຜັດມານະ. ເອົາ ເປັນຈັ່ງໃດກໍແລ້ວແຕ່ພີ່ນ້ອງເນາະ ທົດລອງເບິ່ງ ມື້ນີ້ມາບອກເລົ່າ 90 ໃຫ້ພີ່ໃຫ້ນ້ອງເຮົາ ຜູ້ທີ່ຢາກກະກຽມສະຖານທີ່ ຢາກຈະລ້ຽງສັດ ໂດຍສະເພາະກະແບ້ ແລະ ໃຫ້ບັນດາທ່ານລອງເອົາໄປທົດລອງເບິ່ງ. ສຳລັບເພຈນີ້ EP ນີ້ເອົາສ່ຳນີ້ສາກ່ອນບັນດາທ່ານເນາະ. ຂໍໃຫ້ພອນພວກທ່ານຈົ່ງມີສຸຂະພາບແຂງແຮງ ເບິ່ງແຍງສັດຂອງທ່ານໃຫ້ດີໆ ດີໆ ກໍແລ້ວກັນ. ສຳລັບມື້ນີ້ ສະບາຍດີ.